ພາຍຸເຂົ້າທຸກຄົນເອີຍ ຢູ່ນະຄອນຫຼວງວຽງຈັນເຮົາມື້ນີ້ ແຕ່ໜັກແມ່ນທາງເຂດເມືອງສີໂຄດຕະບອງເນາະ ອອກໄປທາງບ້ານຈັນສະຫວ່າງ ບ້ານ ຄລິບວິດີໂອຫັ້ນຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ຕ້ອງສະແດງຄວາມເສຍໃຈກັບບັນດາຊຸມຊົນຈຸດນັ້ນເນາະ ທີ່ໄດ້ຮັບຜົນກະທົບຈາກພາຍຸເນາະ. ນີ້ແຫຼະທຸກຄົນ ໄພທຳມະຊາດນະ ນັບມື້ມັນປ່ຽນໄປແບບນີ້. ສ່ວນເຮົາກໍຖ່າຍຄລິບແລ້ວ ແຕ່ເຮົາບໍ່ໄດ້ໄປທາງນັ້ນ ແຕ່ວ່າເອົາໄວ້ມື້ອື່ນເຮົາທີ່ຊິພາທຸກທ່ານໄປເລາະເບິ່ງເຂດນັ້ນວ່າເປັນຈັ່ງໃດເນາະ. ຖືວ່າຫຼາຍໝູ່ຫຼັງຄາເຮືອນພໍສົມຄວນເນາະ ທີ່ໄດ້ຮັບຜົນກະທົບຈາກພາຍຸເນາະ ມັນຈະເປັນແລວໄປເລີຍທຸກຄົນ. ແຕ່ເຮົາຢູ່ເຂດຊັນຈຽງນີ້ ເຮົາກະແຮງຢູ່ ແຕ່ວ່າມັນກໍບໍ່ໄດ້ເຖິງ ບໍ່ມີໝາກເຫັບຢູ່ແຖວນີ້ ມັນໄປເປັນແລວເນາະ. ແຖວເຂດໂນນຂີ້ເຫຼັກບໍ່ ໄປແຖວນັ້ນມັນກໍບໍ່ຕົກທຸກຄົນ ບໍ່ເຮັງນະ ມີແຕ່ເຂດຈັນສະຫວ່າງກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕອນປະມານ 3-4 ໂມງແລງນີ້ແຫຼະ ທີ່ມັນຝົນຕົກ ຢູ່ເຂດເຮົາກໍໄຟດັບສອງສາມເທື່ອ ມຶມາດ ມຶມາດຢູ່ ເຮົາຢູ່ເຂດຊັນຈຽງນີ້ເນາະ. ຕ້ອງຂໍສະແດງຄວາມເສຍໃຈກັບບັນດາ ໂອ້ ແຕ່ຕົກໃຈເຮີ້ຍ ຄອບຄົວທີ່ເຮືອນທີ່ເນາະ ສອດມຸງອອມສິນ ມຸງກະເບື້ອງບໍ່ ຊິບແຜ່ນ ສອດເບິດເລີຍເນາະ ຫຼືວ່າເອີ້ນວ່າເຮືອນເປດທີ່ທາງພິນາດເລີຍ. ນີ້ຖືວ່າໄພທຳມະຊາດນີ້ ອາດຈະເຄີຍເຫັນເລີຍ. ຜູ້ທີ່ເພິ່ນເກີດມາກ່ອນເຮົາ ເພິ່ນອາຍຸ 30-40 ປີ ເພິ່ນກໍເວົ້າເນາະ ຄືຄລິບເອື້ອຍເພິ່ນ ເຮົາຕ້ອງຂໍອະນຸຍາດເນາະ ເອົາມາໃຫ້ທຸກທ່ານໄດ້ເບິ່ງໄດ້ຊົມອີກ. ດຽວຮັບຊົມວິດີໂອຕໍ່ທຸກຄົນ ຖ້າວິດີໂອນັ້ນຈົບລົງ ຕ້ອງຂອບໃຈທຸກທ່ານທີ່ຮັບຊົມເນາະ ເປັນກຳລັງໃຈໃຫ້ຄອບຄົວຂອງຜູ້ທີ່ໄດ້ຮັບຜົນກະທົບຈາກພາຍຸໃນຄັ້ງນີ້ເນາະ. ລົດລາງພາຫະນະ ແມ່ນຫຍັງຕ່າງໆເນາະ ຊັບສິນເສຍຫາຍໄປຫຼາຍພໍສົມຄວນ ເອີ້ນວ່າຫຼາຍໜັກເລີຍ ບໍ່ແມ່ນວ່າຫຼາຍພໍສົມຄວນແຫຼະທຸກຄົນເນາະ. ເອົາ ຂໍໃຫ້ກ້າວຜ່ານໄພພິບັດຄັ້ງນີ້ໄປດ້ວຍກັນທຸກຄົນເນາະ ສູ້ໆ. ບໍ່ວ່າຊິມາອີກນີ້ນະ ພວກເຈົ້າ ສະພາບເຮືອນນ້ອງຊາຍຂ້ອຍ ຫຼັງພາຍຸເຂົ້າ ວັນທີ 22 ເດືອນ 3 ປີ 2026. ອັນນັ້ນເຮືອນນ້າບ່າວ ອັນນີ້ແມ່ນອັນນັ້ນ ໂຮງງານເຟີນີເຈີ. ເບິ່ງ ເຮືອນນ້າບ່າວຂ້ອຍກໍບໍ່ເຫຼືອເດ້ ພວກເຈົ້າເອີຍ ອີ່ຕົນຊາດເດ້. ໂອ້ໂຫ ໂອ້ຍ ເນາະ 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 ຄືເປັນແນວນີ້ເນາະ. ບັດແຖວບ້ານເຈົ້າບໍ່ແຮງຫວາ? ມັນບໍ່ແຮງ ເພາະວ່າມັນໄປແລ້ວນີ້ເດ້. ເອີ ຢ່າວ່າບໍ່ມີໝາກເຫັບເດີປ້າຕຸ້ຍ ຢູ່ເຮືອນຂ້ອຍມີໝາກເຫັບເດີ ໝຸນເບິດ. ແຕ່ພວກນີ້ເຂົາບໍ່ຮູ້ສຶກເດ້ ເຂົານອນຫຼັບເດ້. ໂອ້ໂຫ ອັນນະ ໂຮງງານເຟີນີເຈີ. ຊິພາໄປເບິ່ງແຕ່ລະຫຼັງຄາເຮືອນ ບໍ່ເຫຼືອນີ້ນະ ໄປເບິດນະ ແຖວນັ້ນພຸ້ນ. ບ້ານໂພນສົມບູນເດີພວກເຈົ້າເດີ ຄຸ້ມ ເອີ້ນວ່າຄຸ້ມແຖວອັນ ສວນອາຫານວັນນາ ແຖວພູກະແຕ ໄປເບິດ. ອັນນີ້ແມ່ນເຮືອນນ້ອງຊາຍຂ້ອຍເດີນີ້ເດີ ເຮືອນນ້ອງຊາຍ. ດຽວຊິພາໄປເບິ່ງຫຼັງອື່ນ. ລະວັງລົດເດີລູກ. ຜູ້ໃດມີພີ່ມີນ້ອງກໍມາແກ່ມາຂົນມາອັນນັ້ນຊ່ອຍກັນ. ມາເບິ່ງລູກ ເອົາ ເອີ ອັນນີ້ຂົນແລ້ວແລ້ວນີ້ນະ ເບິ່ງໝາກເຫັບ ພວກເຈົ້າເບິ່ງໝາກເຫັບ ກອງອົກຍອກຢູ່. ເສຍໃຈດ້ວຍນະຄະ ຂອບຄຸນຄ່ະ. ອັນນີ້ແມ່ນບ້ານນ້ອງຊາຍນີ້ນະ ໄປເບິດເລີຍ. ເຮືອນນ້ອງຊາຍຂ້ອຍເສຍຫາຍຫຼາຍກ່ອນໝູ່ ຄືວ່າມັນບໍ່ເຫຼືອຫຍັງຈັກແຜ່ນເລີຍ. ມາລູກ ມາລູກ ມາລູກ. ນີ້ ອັນນີ້ແມ່ນເຮືອນອ້າຍຮັກນີ້. ເບິ່ງລົດລາວກໍເສຍຫາຍ ປາດໂທ້. ປາດ ເບິ່ງສະພາບລົດ ພໍປານອັນຖືກລູກຫວ່ານ ໝຸນເບິດ ເບິ່ງ ຕານີ້ກໍແຕກນີ້ນະ. ນີ້ ເບິ່ງ ບໍ່ເຫຼືອເລີຍ. ໂອ້ຍ ຄຸ້ມນັ້ນ ເບິ່ງ ຫຼັງນັ້ນກໍໄປເບິດຄືກັນ ຫຼັງນັ້ນກໍໄປເບິດເດ້. ເຮືອນນ້ອງຊາຍຂ້ອຍນະພວກເຈົ້າເດ້ ນີ້ ເບິດກ່ອນໝູ່ ໂຫດເກີນ. ແມ່ນໆໆ ພວກເຈົ້າເອີຍ ປີນີ້ໜັກໜ່ວງຫຼາຍ ໜັກໜ່ວງຫຼາຍ ແຕ່ລະຫຼັງຄາເຮືອນ. ເບິ່ງລົດ ອັນນັ້ນກໍໄປເບິດ. ຢູ່ນະຄອນຫຼວງວຽງຈັນເດີພວກເຈົ້າເດີ ຢູ່ນະຄອນຫຼວງວຽງຈັນ ເມືອງສີໂຄດ ອັນນີ້ນະ. ຄືຄຸ້ມນີ້ 60-70 ຫຼັງຄາເຮືອນ ຄືແມ່ນໄປເບິດເລີຍ. ອາລູຊິງກໍຊອດ ກະເບື້ອງກໍຍັງຊອດ ອາລູຊິງກໍຊອດ ກະເບື້ອງກໍຊອດ ແຕກເບິດ. ນີ້ ອັນນີ້ ຄັນວ່າອາລູຊິງໜາເດ້ນີ້ ຫຼັງນີ້ເປັນສອງຊັ້ນນີ້. ແມ່ນໆ ເປັນຕົກແຕ່ບາງບ່ອນ. ພວກເຈົ້າເບິ່ງ ກອງໝາກເຫັບ ຄັນວ່າມັນເຊົາເປັນຊົ່ວໂມງແລ້ວເດ້ນີ້ ໜ່ວຍໝາກເຫັບພຸ້ນນະ. ຄັນວ່າມັນເຊົາ ຝົນຕົກເຊົາ ໝາກເຫັບເຊົາຕົກເປັນຊົ່ວໂມງແລ້ວ ມັນຍັງບໍ່ເປື່ອຍ. ຕາຍ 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 ພວກເຈົ້າ ຂ້ອຍກໍຫາກໍເຄີຍເຫັນ ເກີດມາອາຍຸ 40 ປີຢູ່ນີ້ລະ. ໂອ້ຍ ຫຼັງນັ້ນກໍເບິດເລີຍ ຫຼັງນັ້ນກໍເບິດເລີຍ. ອີ່ຕົນເດ້ນີ້ກໍປູກໃໝ່ ເບິດເນາະ. ໂອ້ ແພງ ອີ່ຕົນເດ້. ໃສ່ເຮືອນເຈົ້ານະ ເດ້ ເຮືອນເຖົ້ານ້ອຍກັບນ້ອງຊາຍຂ້ອຍກໍບໍ່ເຫຼືອຫຍັງເລີຍ. ໃສ່ໝວກກັນນັອກຍັງບໍ່ປົດ ຢ້ານບັກເຫັບຕົກໃສ່ຫົວ ໜ່ວຍບັກໃຫຍ່ແມ່ນບໍ່? ໂອ້ຍ ຕາຍ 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 ເບິ່ງປ່ອງຫຼັງຄາເຮືອນລາວອັນນັ້ນ. ເຮືອນເອື້ອຍຫັ້ນປອດໄພ ເຮືອນເອື້ອຍຢູ່ຄົນລະບ້ານ ເຮືອນເອື້ອຍຢູ່ບ້ານໂນນຂີ້ເຫຼັກ. ລູກສອງຄົນນະ ລົງມາແລ້ວບໍ່ຮູ້ແນວຊິເຮັດ ກໍຍັງວ່າ ອັນ ເຖິງຕົກສະເຫງີໄຄ ແຕ່ວ່າມີໂຕະກິນເຂົ້າ. ແມ່ນເຂົ້າກ້ອງໂຕະກິນເຂົ້າ ລົດນັ້ນໂຕະກິນເຂົ້າ. ເອົາບໍ່ຢູ່ເດ້ເນາະ ມັນກະມະເນາະ. ໄປເບິດພວກເຈົ້າ ມັນກໍຊິພາເລາະເບິ່ງແຕ່ລະຫຼັງ. ບ້ານໂພນສົມບູນເດີ ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ອັນນີ້ບໍ່ໄຫ້ນ້ຳຕາກໍອອກນີ້ນະ ເຮັງໆ ກ່ອນອີ່ຫຍັງອີກເບິດ. ບໍ່ແມ່ນເປັນແຕ່ຫຼັງດຽວເດີ ເຮືອນນ້ອງຊາຍຂ້ອຍກໍເປັນ ເຮືອນນ້າບ່າວຂ້ອຍກໍເປັນ. ເບິ່ງພຸ້ນ ໂອ້ຍ ອັນນັ້ນກໍບໍ່ເຫຼືອພີ່ນ້ອງເອີຍ ຕາຍ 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 ຕາຍ. ເປັນເບິດນະອ້າຍ ມຸງກະເບື້ອງກະເຈິ ມຸງອາລູຊິງກະເຈິ ອາລູຊິງເຈົ້າກໍເບິ່ງບໍ່ເປັນເອົາຈັກໝ່ອງ ອາລູຊິງກໍໄດ້ ອັນນັ້ນກໍໄປເບິດຫັ້ນນະ ອັນນັ້ນກໍໄປເບິດເດ້. ອາລູຊິງກໍໄປພວກເຈົ້າ ບໍ່ວ່າອາລູຊິງ ບໍ່ວ່າກະເບື້ອງ. ໂອ້ຍ ອັນນີ້ດິນຂ້ອຍນີ້ນະ ໝາກອັນນັ້ນ ຂ້ອຍກໍມາຊື້ດິນໄວ້ຕອນໜຶ່ງຢູ່ນີ້. ໂອ້ຍ ພວກເຈົ້າເອີຍ ເກີດມາກໍຫາກໍເຄີຍພົບເຄີຍພໍ້. ໂອ້ຍ ກອງບັກເຫັບ ກອງອັນນັ້ນ. ຊິພາເລາະເບິ່ງອີກກ່ອນ. ໃຜມີພີ່ນ້ອງຢູ່ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ ໂທຢ້ຽມຢາມຖາມຂ່າວກັນນີ້ເດີ. ເດ້ ອາລູຊິງນະ ອາລູຊິງນີ້ກໍບໍ່ເຫຼືອນີ້ນະ ນີ້ເດ້ ອາລູຊິງນະ ຊອດຈຸດປຸດ. ພວກເຈົ້າວ່າມັນຊິແຮງສ່ຳໃດ? ເບິ່ງກອງໝາກອັນເຫັບນີ້ນະ ນີ້ ກອງໝາກເຫັບ ກອງໝາກເຫັບ. ຖາມແດ່ເດີແມ່ນ້ຳຫວານເດີ ໂທຖາມຂ່າວ ຖາມຂ່າວກັນເບິ່ງ ບ້ານໂພນສົມບູນ ເມືອງສີໂຄດ ນີ້ ເປັນຈັ່ງໃດທາງນີ້? ບໍ່ເຫຼືອເລີຍເນາະ ເສຍໃຈນຳ ເສຍໃຈນຳ ງານໄດ້ນ້ອຍແຮງເບິດເລີຍ. ເດ້ ຄວາມວ່າມັນໜ່ວຍໃຫຍ່ ໜ່ວຍສ່ຳຫົວໝາພຸ້ນນະ ເຂົາວ່າມັນອັນນັ້ນນະ. ພວກເຈົ້າ ເນັດຢາກຊ້າເດີ ຊ່ວງນີ້ເດີ. ປ້າ ພີ່ນ້ອງເອີຍ ກິນເລີຍ. ໜັກໜ່ວງຫຼາຍ ໜັກໜ່ວງຫຼາຍປີນີ້. ນີ້ ອາລູຊິງກໍຍັງວ່າສ່ຳນີ້ ກະເບື້ອງໄປເລີຍ. ເຄື່ອງຂອງເທເບິດ. ເສຍໃຈນຳເດີຫຼ້າເດີ. ບໍ່ເຈີແຕ່ເຮົາ. ຄຸ້ມອັນ 194 ກໍໄປເບິດ ຄຸ້ມ 194. ເບິດເລີຍ ອັນນັ້ນກໍ ຫໍນ້ອຍແຮງບໍ່ເຫຼືອ ກໍຈັກແຜ່ນເລີຍ ກະເບື້ອງກໍໄດ້. ແລ້ວມາເປັນຈັ່ງຊີ້ ໂອ້ຍ ຍັງວ່າ ເບິ່ງພວກເຈົ້າ. ປີນີ້ແມ່ນປີອີ່ຫຍັງ? ໂອ້ຍ ໜ່ວຍບັກເຫັບພີ່ນ້ອງເອີຍ ຕາຍ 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 ຕາຍ. ຄັນວ່າຫຼາຍຊົ່ວໂມງມັນຍັງສ່ຳກຳປັ້ນລະ. ເກັບໄວ້ແຊ່ເບຍໃສ່ນ້ຳກ້ອນ. ຫ້ວຍ ມັນຊິບໍ່ຕາຍຊ້ຳຕື່ມກັນຫວາ ແຊ່ໃສ່ເບຍ. ປີໃດມີພີ່ນ້ອງຢູ່ບ້ານແຖວໂພນສົມບອກສົມບູນ ບ້ານ 192 94 ໂທຖາມຂ່າວກັນນີ້ເດີ. ດຽວຂ້ອຍຊິພາໄປເບິ່ງອີກແຕ່ລະຫຼັງ ເສຍຫາຍສ່ຳໃດ. ຢາກວ່າສ່ຳກັນພຸ້ນເດ້ ແຕ່ລະຫຼັງຄາເຮືອນນະພີ່ນ້ອງເອີຍ. ຖ່າຍຫຼັງຄາແດ່ ຫຼັງຄານີ້ເດ້ ຫຼັງຄາກໍໄປເບິດນະ ຫຼັງຄານະ. ໂອ້ຍ ເບິ່ງພີ່ນ້ອງເອີຍ ເບິ່ງອັນນີ້ ອັນນີ້ນີ້ເດ້ ຫຼັງຄານີ້. ອັນນັ້ນ ຄັນວ່າຫຼັງ ອັນນັ້ນເດ້ຫັ້ນນະ ເຂົາເອີ້ນອີ່ຫຍັງ? ຫຼັງຄາ. ລົດກະໝຸ່ນ ເພາະລົດຜູ້ນັ້ນກໍໄດ້ ຜູ້ຊິຮ້ອງຊິໄຫ້ ຂ້ອຍກໍເມື່ອຍໄຫ້ນຳເຂົາເຈົ້າລະ. ອັນນີ້ແຮ່ງເສຍຫາຍຫຼາຍນີ້ ເພາະວ່າມັນຕົກຖືກລົດເດ້ ໂຮງຮຽນສອນຂັບລົດນີ້ນະ ຕົກຖືກລົດ ໄປເບິດເລີຍ ນັ້ນກໍຊໍແກແຊ ແຊເບຍເຈ້ ຊິໄດ້ແຊບໍ່ລະ ເປັນແນວນີ້. ຂ້ອຍຫັ້ນແມ່ນອັນ ເບິ່ງໜ້າຂ້ອຍຢູ່ວ່າພວກເຈົ້າ ໜ້າຂ້ອຍແຫຼໆເດ້ ໜ້າຂ້ອຍແຫຼໆ. ຂ້ອຍຫັ້ນແມ່ນອັນເຮືອນນ້ອງຊາຍ ສີ່ແຜ່ກແມ່ນແລ້ວເດ້ ສີ່ແຜ່ກ ຄັນວ່າມຸງສີ່ແຜ່ກບັກໜາໆນີ້ເດ້ ເຫັນບໍ່? ຍັງໝຸ່ນ ຍັງໝຸ່ນ. ຂ້ອຍຫັ້ນແມ່ນເຮືອນນ້ອງຊາຍ ຂ້ອຍຫັ້ນໄປເບິດເລີຍ. ເປັນຊົ່ວໂມງຍັງບໍ່ເປື່ອຍແມ່ນແລ້ວ. ໂອ້ຍ ອັນນີ້ກະເສຍໃຈນຳເດີແມ່ເດີ ເດ້. ເອົາລູກຊິງໄປເບິດພວກເຈົ້າເອີຍ ມືກະໝຸ່ນ. ຂອງລູກຍັງໄລ່ໄດ້ ຂອງອີ່ແມ່ໂທອີ່ຫຍັງກໍບໍ່ໄດ້. ແມ່ນຫວາ? ເອົາ ປະກາດຫາລູກຫາເຕົ້າຢູ່ບ້ານໂພນສົມບູນເດີ ໂທຫາລູກຫາເຕົ້າບໍ່ໄດ້ນີ້ນະ ເດ້. ໂທກໍບໍ່ໄດ້ເດີ ເບິດແລ້ວ. ລົດກະໝຸ່ນເພາະລົດນີ້ນະ ລົດກະໝຸ່ນເພາະລົດ. ເສຍໃຈນຳ ເສຍໃຈນຳ ມັນເປັນປາກົດການທຳມະຊາດ. ນ້ຳມັນກໍແພງ ເງິນກໍຫາຍາກ ຍັງຊິມາແປງເຮືອນອີກ. ຢູ່ຕາດທອງກໍເປັນແມ່ນບໍ່? ອັນນີ້ຢູ່ຄຸ້ມອັນນັ້ນ ຄຸ້ມໂຮງຮຽນສອນຂັບລົດ ຄຸ້ມໂຮງຮຽນສອນຂັບລົດຈິມมี่ນີ້ນະ ຢູ່ລຸ່ມສວນອາຫານວັນນາລົງມານີ້ນະ. ບ້ານໂນນຂີ້ເຫຼັກ ບ້ານໂພນສົມບູນເດີພວກເຈົ້າເດີ ບ້ານໂພນສົມບູນ. ໂນນຂີ້ເຫຼັກມັນສູງ ມັນອັນນັ້ນ ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ. ຄັນວ່າໃສ່ຊີແພັກນະ ພວກເຈົ້າເບິ່ງເດີນີ້ ຫຼັງນີ້ໃສ່ຊີແພັກໜາໆນີ້ກໍຍັງອັນນັ້ນເດ້. ຂ້ອຍຫັ້ນເມື່ອຍໄຫ້ເມື່ອຍຮ້ອງລະ ເຮືອນນ້ອງຊາຍຂ້ອຍຫັ້ນ ເລີຍມາຖ່າຍໃຫ້ພວກເຈົ້າເບິ່ງ. ບໍ່ຕ້ອງເບິ່ງລະເນາະ ໜ້າຂ້ອຍນະມັນແຫຼະ. ຜູ້ໃດເຂົ້າມາໃໝ່ ສະບາຍດີເດີທຸກຄົນເດີ ສະບາຍດີພວກເຈົ້າ. ພາຍຸເຂົ້າບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ. ເບິ່ງ ໝາກເຫັບ ໝາກເຫັບ ພວກເຈົ້າ ບໍ່ແມ່ນອັນອື່ນເດ້ນີ້ນະ ລູກເຫັບນີ້ນີ້ ນີ້ລູກເຫັບເດ້ນີ້ນະ. ໂອ້ຍ ເບິ່ງພວກເຈົ້າເອີຍ ປີນີ້ຮ້າຍແຮງອີ່ຫຼີແມ່ນ. ເບິ່ງໄອເຢັນມັນອອກມາພໍປານຕູ້ເຢັນ. ນີ້ເຮືອນລຸງຫອມນີ້ ເຮືອນລຸງຫອມ ຫຼັງຄາໃສ່ກະເບື້ອງ. ເມືອງໃດເກີດແດ່? ຕົນຊາດແມ່ນລະບໍ່? ເຮືອນຫຼັງນັ້ນແຮງອັນ ເຮືອນນ້ອງຊາຍຂ້ອຍເສຍຫາຍເບິດເລີຍ ເຮືອນນ້ອງຊາຍຂ້ອຍນະ. ດຽວຈະຟ້າວອອກເດີ ຂ້ອຍຊິອັນ ພາໄປເບິ່ງເຮືອນນ້ອງຊາຍຂ້ອຍ ຜູ້ໃດຍັງບໍ່ໄດ້ເຫັນຕອນທຳອິດ. ຜູ້ທີ່ວ່າເມຍລາວເບື່ອເຫັດຕາຍຫວ່າງເດືອນ 7 ຫັ້ນນະ ມາປີນີ້ພັດແຮງອັນນັ້ນ ທຸກຄົນໃດແຮງຊ້ຳຫີວ້ຳ ພັດຖືກຄວາຍກີບນີ້ແຫຼະເພິ່ນວ່າ. ນີ້ ຫຼັງຄາພີ່ນ້ອງ ໄປເບິດ. ເປັນຈັ່ງໃດທາງນີ້? ຄືກັນເນາະ ເສຍໃຈນຳເດີອ້າຍເດີ. ມ້ຽນເຄື່ອງແລ້ວແມ່ນບໍ່? ເອົາ ເມື່ອຍໃຈນຳເດ້ພວກເຈົ້າເອີຍ. ເຂົາເຂີຍເຂົາຈຶ່ງເດີ ຂ້າງກໍມັນກ່ອນ ຂ້າງເປົາເອີຍ. ສະບາຍດີສຸເຈົ້າ. ອັນຝົນຕົກມື້ນີ້ເນາະ ເບິ່ງແຕ່ງເຮືອນຂອງເອື້ອຍຂ້ອຍເນາະ ໝາກເຫັບຕົກແຮງ ຫຼັງຄາຍຸບເບິດ ນ້ຳຖ້ວມເບິດເລີຍ ບໍ່ເປັນຕາເອົາຈັກຢ່າງ. ອັນນີ້ແມ່ນຢູ່ໜອງແຕ່ງ ໝົດເລີຍຫຼັງຄາເຮືອນ. ຝົນຕົກໝາກເຫັບມາບາດດຽວ ເອົາຫຍັງກໍບໍ່ທັນ. ເບິ່ງ ມິດ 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 ມິດ. ບໍ່ມີອັນເປັນຕາເອົາເລີຍສຸເຈົ້າ. ອັນນັ້ນກໍ ອັນນັ້ນໝົດ ເຂົ້າຫອມກະປຽກເຜືອກໝົດ. ໝົດເລີຍ ເຮືອນຜູ້ໃດເປັນແລ້ວສຸເຈົ້າເອີຍ. ໂອ້ຍ ໂອ້ຍ ໂອ້ຍ. ບໍ່ຄິດບໍ່ຝັນວ່າຈະມາເຈີກັບຕົວເອງເປັນຊີ້ລະເນາະ. ມິດ ມິດ ແພງ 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 ມິດ ມິດ ເຊົາ ເຊົາລູກ ມິດ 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 ມິດ. ມື້ນີ້ຂ່າວບໍ່ດີປານໃດ ມາຖ່າຍງານດອງຢູ່ແຖວໂພນສະຫວ່າງ ມາທາງຕັດມູນນີ້ນະ ພັງໝົດງານນະ. ຝົນຕົກແລ້ວກະໝາກເຫັບລົງສ່ຳກຳປັ້ນເລີຍ. ແມ່ ງານດອງນີ້ ຈາກທີ່ເຂົາເຈົ້າຈັດງາມໆ ເມື່ອກີ້ຫັ້ນນະ ເລະໝົດ ຈັດບໍ່ໄດ້ແລ້ວຕອນນີ້ນະ ເອົາບໍ່ໄດ້ແລ້ວ. ແລ້ວຫຼັງຄາເຮືອນຂອງໄທບ້ານນີ້ກໍລຸໝົດເລີຍ ແມ່ ຫຼັງຄາເປັນຈັ່ງຊີ້ເລີຍ. ຫຼັງຄາຕົວນັ້ນແມ່ນຫຼັງຄາອັນ ຫຼັງຄາເຮືອນຈັດງານດອງເມື່ອກີ້ຫັ້ນນະ ກໍລຸເລີຍ. ໂອ້ ຈົນໃຈສັ່ນໝົດເລີຍນີ້. ອັນນີ້ແມ່ນລົດ ມາເບິ່ງລົດກ່ອນ. ເຮືອນຫຼັງນີ້ກໍໝຸ່ນໝົດນີ້ ລົດຂ້ອຍເບິ່ງທາງນີ້ກ່ອນ. ປ້າ ບຸມໝົດນີ້ ລົດຂ້ອຍກໍບຸມໝົດ ນີ້ນະ ບຸມໝົດເລີຍ. ເຮັດຈັ່ງໃດ ບຸມໝົດ ມາ ບຸມໝົດເລີຍ. ປ້າ ຖືກອັນນີ້ ລົດຂ້ອຍກໍແຕກໝົດເລີຍນີ້ນະ ເອົາບໍ່ຢູ່ເລີຍ. ໂອ້ ແຕ່ຕົກໃຈເຮີ້ຍ. ພີ່ນ້ອງບ້ານເມືອງກຸມເອີຍ ອີເຮືອນນະ ເອທີເດີແດ່ ຟ້າຝົນລົມເຈີນໂດຍແມ່ນວ່າ ຕົກແມ່ເຫັດຕອມ ໜ່ວຍໄຂ່ຕອມ ກຳປານແມ່ນເຮືອນໂປດໝົດ ບໍ່ມີອັນເດີແດ່ ຈັກເຮືອນເຍີເຮືອນນ້ອຍ ຈັກທຽບລະບຽງອັນເດີ ເປັນດັ່ງນີ້ໝົດແດ່ ເບິ່ງດູ ບໍ່ຮູ້ ບໍ່ເຫຼືອສັກບິງສະບິດ ຕົກແດ່ນີ້ລະຫຼັງຄາ ກໍເຮືອນເຕັງກໍຫົວໝົດ ເຮັດເຮືອນເມີໝົດລະ ເທື່ອນີ້ບໍ່ມີຕີນຫຼືບໍ່ເຫຼືອແລ້ວ. ເຮືອນເຟີກໍເປັນໝົດເຂດນີ້ອະ ບໍ່ເຮັງເຮັດແລ້ວ ຢາຈິດກໍໂປດ ຄັນເຟີເຊືອກກະເບື້ອງອະ ເດ້ ເປັນດັ່ງນີ້ໝົດ ຮອດມູບຢູ່ກະແຈນ ບໍ່ມີຕີເດີວ່າບໍ່ເຫຼືອ ເຮົາເຮັດເທື່ອເດີເນາະ ເບິ່ງດູແລ ອັນນີ້ແມ່ນຫ້ອງເຮືອນຄົວ ອັນເຮືອນແຕ່ງກິນດານີ້ອະ ເຮືອນຄົວອັນນີ້ອະ ເດ້ ລຽບມາຕັ້ງຫ້ອງນ້ຳໄດ້ ເປັນນີ້ໝົດ ກະເບື້ອງໂປດໝົດເລີຍ. ເຮືອນເຟີກໍເປັນເຂດນີ້ນະ ເດ້ ຄັນແມ່ນດວງສະພາດເຮືອນອີຕາ ເອຢາຈິດກໍເປັນໝົດ ຕັ້ງເຟືອງຕັ້ງໜຶ່ງອະ ຈັກແອຈັກອະເລີນັ້ນ ນ້ຳກ້ອນຟາດເທື່ອນະ ໄປໝົດເດ້ ບໍ່ຫຼີສັກປຽງ. ເທື່ອນີ້ແມ່ນເຫັນເຮືອນເຫັນລາວ ຊິຮ້ອຍວ່າແໜ້ນຫາຝົນຫາລົມ ຈະກໍຍັງບໍ່ຝົນຕໍ່ ເທື່ອນີ້ຍັງມາເອື້ອນເປັນນີ້ລະເດ້. ສັງກະສີກໍໂປດໝົດ ຄວາມວ່າເຍີຕອມ ຊອກກຳປັ້ນມາເຮັດນະ ເທື່ອນີ້ຍັງເຮເປື່ອຍຕຶງມາເຮັດອະ ເປັນກອງກະໄດ້ເບິ່ງດູ ລອດຕີກີ້ລະນີ້ອະເດ້. ປານນີ້ຊິເຮັດເທື່ອເດີເປເມັດອະ ເຮືອນເຍີນີ້ອະເດ້ ເບິ່ງດູ ເທີບຕັ້ງແຕ່ໜ້າເຮືອນລະນີ້ອະ ທີ່ລົດນີ້ລະ ຈັກແກ້ວຈັກຢາງເລີຍ ຕາກໍເປເມັດຕັ້ງຫົວນອນນະ. ເປັນຈັ່ງນີ້ລະ ເຮືອນເຍີກໍຖືນີ້ເມັດ ຫົວຈົກໆ. ອູ້ ມາຫາລົມເມື່ອກີ້ ມາຫາຝົນຫາລົມ ແມ່ນຮືຮ້າຍ ເປເຮືອນເປຊານເມັດ. ຕາຍ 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 ຈັກຢູ່ຈັກກິນເດີ ເປັນນີ້ຫາເມັດທີ່ເດີເນາະ. ນີ້ແຫຼະທຸກຄົນ ໄພທຳມະຊາດນະເນາະ ນັບມື້ນັບຮຸນແຮງຂຶ້ນ. ໂອ້ ອັນຕະລາຍ ເບິ່ງເຮີ້ຍ ເຮືອນຊານບ້ານຊ່ອງ ທະລຸໝົດເລີຍ ຫຼັງຄາເນາະ ລູກໝາກເຫັບມັນກະໜ່ວຍໃຫຍ່ເກີນພຸ້ນນະ. ຄວາມເສຍຫາຍ ກຳລັງຈັດງານດອງງານລ້ຽງຢູ່ກໍມີ ໄປໝົດເລີຍແບບນີ້ ເບິ່ງ ຊອດໝົດ ໝຸ່ນອຸຍປຸຍເລີຍແຫຼະແບບນີ້. ໂອ້ ໝຸ່ນນະ ອັນນີ້ເກີດຢູ່ເຂດເມືອງສີໂຄດຕະບອງເນາະ ເຂດບ້ານຈັນສະຫວ່າງກັບໂພນສະຫວັນບໍ. ອັນຕະລາຍ ອັນຕະລາຍທຸກຄົນ ໄພທຳມະຊາດ ບໍ່ມີໃຜຢາກໃຫ້ມັນເກີດເນາະ. ໄພທຳມະຊາດບໍ່ເຄີຍປານີໃຜ ອັນນີ້ແຫຼະເພິ່ນວ່າ. ຄັ້ງປະຫວັດສາດ ຫາກະເຄີຍເຫັນເດ້ ເຮົາກໍໄດ້ ຫາກະເຄີຍເຫັນ ອັນໝາກເຫັບນີ້ ແຕ່ກ່ອນມັນກໍລົງບໍ່ໄດ້ແຮງແບບນີ້ເນາະ ມັນບໍ່ໄດ້ວ່າຊິເຮັດໃຫ້ບ້ານເຮົາແບບອັນນັ້ນ ອັນນີ້ ຄັນຖ້າເຮົາຢູ່ໃນເຮືອນນີ້ ເອີ້ນວ່າຢູ່ບໍ່ໄດ້ເລີຍ ແບບນີ້ມັນຊອດຫຼັງຄາລົງມາໃສ່ເພດານ ທະລຸລົງເບິດເລີຍ. ຕົກຖືກຫົວຖືກຫຍັງກໍເປັນແບບນີ້. ໂອ້ ສົງສານອີ່ດູຕົນພີ່ນ້ອງຄົນລາວເຮົາທຸກຄົນທີ່ປະສົບແບບນີ້ ອັນຕະລາຍແທ້ໆ. ພຸ້ນນະ ໄປເປັນໝູ່ເລີຍ ລົດລາງພາຫະນະບໍ່ເຫຼືອ. ສະແດງຄວາມເສຍໃຈ ແລະ ເປັນກຳລັງໃຈໃຫ້ທຸກຄົນທີ່ໄດ້ຮັບຜົນກະທົບແບບນີ້ເນາະ. ພຸ້ນນະ ໃສ່ຖົງຢາງເກັບເຂົາເຈົ້າເຮັດ. ອໍ ອັນຕະລາຍ ອັນຕະລາຍ ຫາກະເຄີຍເຫັນທະລຸລົງແບບນີ້ເລີຍນີ້. ບໍ່ເຫຼືອ ຢູ່ບໍ່ໄດ້ເລີຍນີ້. ຖ້າອັນນັ້ນນີ້ ເອີ້ນວ່າຢູ່ໃນເຮືອນກໍບໍ່ປອດໄພເລີຍນະ, ໝາກເຫັບມັນໜ້າຈະຕົກລົງມາໃສ່ເລີຍຫັ້ນນະ, ທະລຸລົງໄປຖືກລົດຖືກຫຍັງກໍແຕກໄປ ແກ້ວລົດແກ້ວລາງກໍໄດ້. ພາຍຸມັນຫຍັງພິລຶກພິໂລປານນີ້ເນາະ, ສອດໝົດເລີຍ. ມັນເປັນແລວໄປເດ້ນີ້, ເພດານກໍທະລຸລົງເລີຍ ແບບນີ້ເລີຍ. ເພດານມັນອ່ອນຢູ່ແລ້ວເນາະ, ມັນເປັນອັນນັ້ນເດ້, ຖ້າມັນຫຼັງຄາຮັບ ເຮັດໃຫ້ອັນນັ້ນແລ້ວກໍຫຼຸລົງເລີຍ. ອັນເພດານແທ້ມັນກໍບໍ່ໄດ້ແຂງແຮງ, ມີແຕ່ຫຼັງຄານັ້ນແຫຼະຕົວຮັບນ້ຳໜັກ. ກໍສົມຄວນເດ້ 10 ແພັກກໍຍັງບໍ່ຢູ່ນະ. ກະເບື້ອງນີ້ກໍຮູ້ວ່າອັນມັນກໍບາງຢູ່, ແຕ່ວ່າ 10 ແພັກກໍຍັງສອດລົງມາ. ອ້າວ ອັນຕະລາຍ. ເອົາ ຂອບໃຈທຸກທ່ານທີ່ຮັບຊົມ. ເປັນກຳລັງໃຈໃຫ້ທຸກທ່ານເນາະ, ສູ້ຕໍ່ໄປ, ກ້າວຜ່ານໄປເນາະ, ໄພທຳມະຊາດ. ໂອ້ຍ ແຮງທຸກແຮງຕື່ມ, ຫຼັງຄານະຫຼຸມີສິດນະ, ພາຍຸເຂົ້ານະ ເອີຍ ເຮືອນກັນກໍບໍ່ມີບ່ອນຢູ່ແລ້ວນີ້ນະ. ແຮງທຸກແຮງຕື່ມ ຕາຍແນ່, ຄົວມີສິດ ແຕກມີສິດ ກະເບື້ອງນະ. ສູ້ເບິ່ງແນ່ ຫຼຸມີສິດ ແລ້ວຂ້ອຍຢູ່ດູແລນີ້ເປັນຈັ່ງຊີ້. ຢ່າດັບໄຟ. ໂອ້ ຕາຍແລ້ວ ໝຸ່ນເບິດລະ ໝຸ່ນເບິດ. ຕາຍແລ້ວ ໝຸ່ນເບິດລະ. ປາດ ພຸ້ນນະ ພຸ້ນນະ ເບິ່ງໂຕຈັນ ໂຕຈັນສະຫວ່າງ ບໍ່ເຫຼືອຫຍັງເລີຍ ໝຸ່ນເບິດ ໝາກເຫັບຕົກ ພຸ້ນນະ ຕາຍ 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 ແມ່ນຫຍັງຄືເປັນຈັ່ງຊີ້? ໂທຫາໃຜແມ່ຢູ່ດົງດົກດູ ບໍ່ເປັນຫຍັງ ບໍ່ເປັນຫຍັງຫວາ? ຈັນສະຫວ່າງອັນນີ້ ວຽງຄຳ ຈັນສະຫວ່າງ ພຸ້ນນະ ພຸ້ນນະ ລົດ ລົດກໍແຕກເບິດ. ໂອ້ຍ ຊິໄປເຫຼືອ ເບິ່ງແຕ່ຫຼັງຄາຫັ້ນເດ. ຕາຍ ຕາຍ ອີ່ຫຍັງຄືເປັນຈັ່ງຊີ້ ພຸ້ນນະ. ຈະເປັນບັກໂຍໆນີ້ ຟ້າເອີຍ ລູກເຂີຍຈະບ້າເຮີ້ຍ. ອີພໍ່ອີແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງຈັນ ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ ແຖມບໍ່ພໍ ຈອດໄວ້ຢູ່ນອກອີກເດ້ຫັ້ນນະ ສີ່ຄັນ ບໍ່ຮູ້ວ່າມັນຊິລອດ ຫຼືມັນຈັ່ງໃດ. ປ້າ ສູ ຢາກໄຫ້ ຄັ້ງແລກຂອງຊີວິດທີ່ຂະໜາດນີ້ ແລ້ວເຮືອນສອງບ່ອນ ແລ້ວເຮືອນຊິເປັນແນວໃດ? ຍັງບໍ່ທັນຮອດເຮືອນເທື່ອ ອັນນີ້ຍັງຮອດແຕ່ກາງທາງ. ປ້າ ໝາກເຫັບຕົກແຮງ ຫຼັງຄາຍຸບເບິດ ນ້ຳຖ້ວມເບິດເລີຍ ບໍ່ເປັນຕາເອົາຈັກຢ່າງ. ອັນນີ້ແມ່ນຢູ່ໜອງແຕ່ງ ໝົດເລີຍຫຼັງຄາເຮືອນ. ຝົນຕົກໝາກເຫັບມາບາດດຽວ ເອົາຫຍັງກໍບໍ່ທັນ. ເບິ່ງ ມິດ ມິດ ມິດ. ບໍ່ມີອັນເປັນຕາເອົາເລີຍສຸເຈົ້າ. ອັນນັ້ນກໍ ອັນນັ້ນໝົດ ເຂົ້າຫອມກະປຽກເຜືອກໝົດ. ໝົດເລີຍ ເຮືອນຜູ້ໃດເປັນແລ້ວສຸເຈົ້າເອີຍ. ໂອ້ຍ ໂອ້ຍ ໂອ້ຍ. ບໍ່ຄິດບໍ່ຝັນວ່າຊິມາເຈີກັບຕົວເອງເປັນຊີ້ລະເນາະ. ແພງ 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 ມິດ ມິດ ເຊົາ ເຊົາລູກ ມິດ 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 ມິດ.